ມາແປງຈານເນາະ ມາແປງຈານ ສັນຍານບໍ່ໄດ້ ໜ້າຈະແມ່ນເປັນຫົວດູດ ມັນຕາຍ ມັນໂດກຫຼາຍປີລະ ສັນຍານບໍ່ໄປຫາກ່ອງເນາະ. ເຮົາຊິໄດ້ມ້າງຈານຢູ່ຈຸດນີ້ເນາະ ໄປໃສ່ໝ່ອງໃໝ່ ເພາະວ່າຈຸດນີ້ແມ່ນຫຼັງຄາມັນໂດກລະ ມັນຈະແປງບໍ່ໄດ້ເນາະ. ເຮົາຊິຍ້າຍໄປຈຸດໃໝ່. ຕອນນີ້ເຮົາກໍປ່ຽນຫົວດູດເປັນທີ່ຮຽບຮ້ອຍແລ້ວເນາະ ມີແຕ່ເຮົາຊິເຂົ້າໄປລອງເບິ່ງໜ້າຈານຢູ່ໂທລະທັດເນາະ. ຫົວເກົ່າຈະເປັນຍີ່ຫໍ້ນີ້ ເຊິ່ງຕົວນີ້ມັນຕາຍລະ ສັນຍານບໍ່ໄປເນາະ ຫຼາຍປີລະ. ເຮົາປ່ຽນຫົວນີ້ມາໃສ່ເນາະ ຖືວ່າສັນຍານແຮງເນາະ. ຫຼັງຈາກໃສ່ຫົວດູດໃໝ່ ໃສ່ກ່ອງໃໝ່ເນາະ ເຮົາໃສ່ກ່ອງຕົວນີ້ໃຫ້ເນາະ ນີ້ ຖືວ່າພາບແຈ້ງຄົມຊັດເນາະ. ກ່ອງເປັນກ່ອງໄທເດີ ກ່ອງ IPM ໄທເນາະ ຮັບຊົມຟຣີ 200 ກວ່າຊ່ອງເນາະ ຕົວນີ້ ຮ້ອຍເນາະ. ຖືວ່າເປັນນຳຫົວດູດເນາະ ແລ້ວກໍເປັນນຳກ່ອງ ຕະກີ້ເພິ່ນໃສ່ກ່ອງສີຂາວນີ້ເນາະ ເບິ່ງບໍ່ໄດ້ກໍປ່ຽນກ່ອງໃໝ່ ໃສ່ກ່ອງ IPM ເນາະ ຂອງໄທເນາະ ຖືວ່າມາດຕະຖານເນາະ ຖືວ່າພາບແຈ້ງຄົມຊັດດີເນາະ ໃສ່ກ່ອງ IPM ເດີ ຂອງໄທ.